ແຂວງຈຳປາສັກ ປາຖະກະຖາເລົ່າມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 64 ປີ. ວັນທີ 2 ເມສາ 2025 ແຂວງຈຳປາສັກໄດ້ຈັດພິທີປາຖະກະຖາເລົ່າຄືນມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 64 ປີ ວັນທີ 5 ເມສາ ປີ 1961 ຫາ 5 ເມສາ 2025. ພິທີຈັດຂຶ້ນຢູ່ທີ່ຫ້ອງປະຊຸມກອງບັນຊາການປ້ອງກັນຄວາມສະຫງົບແຂວງ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ອະລຸນໄຊ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຈຳປາສັກ, ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ມີທ່ານ ພົນຈັດຕະວາ ສຸພະຈັນ ສີລາເພັດ ກຳມະການພັກແຂວງ, ເລຂາອົງຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງ, ພ້ອມດ້ວຍການນຳແຂວງ, ການນຳພະແນກການກົມກອງອ້ອມຂ້າງແຂວງ, ຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ, ຄະນະພັກ, ຄະນະບັນຊາ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ກອງບັນຊາການ ປກສ ແຂວງເຂົ້າຮ່ວມ. ໃນພິທີ, ທ່ານ ອະລຸນໄຊ ສູນນະລາດ ໄດ້ໃຫ້ກຽດບັນລະຍາຍເອກະສານເສີມຂະຫຍາຍທາດແທ້ ມູນເຊື້ອປະຕິວັດຂອງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 64 ປີ 5 ເມສາ ປີ 1961 ຫາ 5 ເມສາ 2025 ໂດຍຍົກໃຫ້ເຫັນປະຫວັດການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ສະພາບແວດລ້ອມກ່ອນການສ້າງຕັ້ງກຳລັງ ປກສ ປະຊາຊົນ ກ່ອນປີ 1961, ສາເຫດ ແລະ ຄວາມສຳຄັນຂອງການສ້າງຕັ້ງກຳລັງ ປກສ ປະຊາຊົນ, ການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງກຳລັງ ປກສ ປະຊາຊົນໃນແຕ່ລະໄລຍະ, ນັບແຕ່ໄລຍະການກຳເນີດຂອງກຳລັງ ປກສ ປະຊາຊົນໃນປີ 1961, ກຳລັງ ປກສ ປະຊາຊົນກັບພາລະກິດຕໍ່ສູ້ປົດປ່ອຍປະເທດຊາດ ໃນໄລຍະປີ 1961 ຫາ ປີ 1975, ກຳລັງ ປກສ ປະຊາຊົນກັບການປົກປັກຮັກສາ ແລະ ບູລະນະລະບອບໃໝ່. ແຕ່ໄລຍະປີ 1976 ຫາ ປີ 1985, ກຳລັງ ປກສ ປະຊາຊົນກັບການປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະປີ 1986 ຫາ 2016 ແລະ ໄລຍະປີ 2017 ຫາປັດຈຸບັນ, ຍົກໃຫ້ເຫັນຜົນງານທີ່ພົ້ນເດັ່ນຂອງກຳລັງ ປກສ ປະຊາຊົນ, ທາດແທ້ ແລະ ມູນເຊື້ອອັນສະຫງ່າງາມຂອງກຳລັງ ປກສ ປະຊາຊົນ. ພ້ອມນີ້, ທ່ານຍັງໄດ້ມີຄຳເຫັນເນັ້ນໜັກໃຫ້ຄະນະພັກ, ຄະນະບັນຊາ, ນາຍ ແລະ ພົນຕຳຫຼວດເອົາໃຈໃສ່ເສີມຂະຫຍາຍທາດແທ້ກຳລັງ ປກສ ປະຊາຊົນ, ເພີ່ມທະວີການຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ ໃຫ້ມີທັງປະລິມານ ແລະ ຄຸນນະພາບ, ມີຜົນສຳເລັດຕາມຄາດໝາຍ, ຕັ້ງໜ້າແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນໃນຖັນແຖວການຈັດຕັ້ງໃນສັງຄົມ ເພື່ອເປັນແບບຢ່າງໃຫ້ແກ່ສັງຄົມ, ຫັນລົງກໍ່ສ້າງຮາກຖານຢ່າງແຂງແຮງ, ເປັນເຈົ້າການຊອກຮູ້, ກຳແໜ້ນກົນອຸບາຍມ້າງເພທຳລາຍຂອງສັດຕູ ແລະ ກຸ່ມຄົນບໍ່ຫວັງດີ, ກຳແໜ້ນສະພາບສາກົນ ແລະ ພາກພື້ນ, ກຳແໜ້ນການເຄື່ອນໄຫວຂອງພົນລະເມືອງ, ເອົາໃຈໃສ່ຕັ້ງໜ້າ ຜັນຂະຫຍາຍສາມທາດແທ້ ເຈັດມູນເຊື້ອ ຕາມທິດກໍ່ສ້າງ ແລະ ປັບປຸງກຳລັງ ປກສ ປະຊາຊົນໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຍົກສູງຄຸນນະພາບ ແລະ ປະສິດທິຜົນໃນການເຄື່ອນໄຫວວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ນັບມື້ສູງຂຶ້ນ. ໃນໂອກາດນີ້, ທ່ານ ອະລຸນໄຊ ສູນນະລາດ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຈຳປາສັກ, ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ກໍໄດ້ມອບເງິນຈຳນວນ 110 ລ້ານກີບ ແລະ ຄອມພິວເຕີຕັ້ງໂຕະ 10 ຊຸດ ມູນຄ່າ 150 ລ້ານກີບ, ລວມມູນຄ່າ 260 ລ້ານກີບ ໃຫ້ແກ່ກອງບັນຊາການປ້ອງກັນຄວາມສະຫງົບແຂວງ ເພື່ອປະກອບສ່ວນໃນການເຄື່ອນໄຫວວຽກງານ ປກສ ໃຫ້ມີຄວາມສະດວກສະບາຍ ແລະ ນັບມື້ເຕີບໃຫຍ່ຂະຫຍາຍຕົວຂຶ້ນຢ່າງຕັ້ງໜ້າໜັກແໜ້ນ.